ກອງປະຊຸມສະຫຼຸບຕີລາຄາຄືນການບໍລິຫານຈັດການນ້ຳ, ການແຈ້ງເຕືອນລະດັບນ້ຳ ແລະ ການຝຶກຊ້ອມອົບພະຍົບສຸກເສີນ ໂຄງການເຂື່ອນໄຟຟ້ານ້ຳຍວງ ຈັດຂຶ້ນໂດຍບໍລິສັດເທີນຫີນບູນພາວເວີຈຳກັດ ຢູ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໃນຕອນບ່າຍຂອງວັນທີ 21 ພຶດສະພາ 2026 ໂດຍການເປັນປະທານຂອງທ່ານ ຄຳສິງ ສາຍພູວົງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ມີຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຂະແໜງການຂັ້ນເມືອງ ແລະ ປະຊາຊົນ ເປົ້າໝາຍ 15 ບ້ານ ລຸ່ມເຂື່ອນໄຟຟ້ານ້ຳຍວງເຂົ້າຮ່ວມ. ເຂື່ອນນ້ຳຍວງເປັນເຂື່ອນກັກເກັບນ້ຳຂະໜາດໃຫຍ່ ເພື່ອຮັບໃຊ້ການຜະລິດເຮືອນຈັກເທີນຫີນບູນ, ໂດຍສະເພາະຖ້າມີປະລິມານນ້ຳທຳມະຊາດຢູ່ສາຍນ້ຳເທີນທີ່ໄຫຼໄປໃສ່ເຂື່ອນເທີນຫີນບູນພຽງພໍ, ຈະບໍ່ມີການປ່ອຍນ້ຳຈາກເຂື່ອນນ້ຳຍວງ. ຖ້າປະລິມານນ້ຳທຳມະຊາດຢູ່ສາຍນ້ຳເທີນທີ່ໄຫຼໄປໃສ່ເຂື່ອນເທີນຫີນບູນບໍ່ພຽງພໍ, ຈະມີການປ່ອຍນ້ຳຈາກເຂື່ອນນ້ຳຍວງ. ໃນກໍລະນີລະດັບນ້ຳຢູ່ບໍ່ສາມາດປ່ອຍຜ່ານເຄື່ອງຈັກໄດ້, ແມ່ນຈະຕ້ອງປ່ອຍນ້ຳຜ່ານປະຕູລະບາຍຕະກອນ ເຂື່ອນເທີນຫີນບູນປ່ອຍນ້ຳ 5 ແມັດກ້ອນຕໍ່ວິນາທີ ຕະຫຼອດເວລາ ຜ່ານປະຕູລະບາຍນ້ຳລົງສູ່ໃຕ້ເຂື່ອນຕາມສັນຍາສຳປະທານ. ເຂື່ອນເທີນຫີນບູນເປັນເຂື່ອນຝາຍນ້ຳລົ້ນ, ສະນັ້ນຖ້າຫາກວ່າປະລິມານນ້ຳໄຫຼເຂົ້າມີຫຼາຍກວ່າຄວາມຕ້ອງການ, ນ້ຳຈະໄຫຼຜ່ານຝາຍນ້ຳລົ້ນລົງສູ່ໃຕ້ເຂື່ອນ. ການບໍລິຫານຈັດການນ້ຳແມ່ນມີຄວາມສຳຄັນລະດັບສູງສຸດ ເພື່ອຮັບປະກັນຄວາມປອດໄພຂອງຊີວິດ ແລະ ຊັບສິນຂອງປະຊາຊົນທີ່ຢູ່ເຂດທ້າຍເຂື່ອນ, ລວມທັງຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ສຳລັບການບໍລິຫານຈັດການນ້ຳຂອງເຂື່ອນນ້ຳຍວງ ແມ່ນເນັ້ນໃສ່ຄວາມສົມດຸນລະຫວ່າງການຜະລິດກະແສໄຟຟ້າ ແລະ ການຄວບຄຸມໄພນ້ຳຖ້ວມ. ຫາກລະດັບນ້ຳໃກ້ຮອດຈຸດວິກິດ ຈະມີການວາງແຜນລະບາຍນ້ຳລ່ວງໜ້າ, ເຮັດແບບເປັນລະບົບ, ຕ້ອງໂສ້ເຂື່ອນຂັ້ນເທິງຕ້ອງປະສານງານກັບຂັ້ນລຸ່ມຢ່າງໃກ້ຊິດ. ເມື່ອມີຄວາມຈຳເປັນຕ້ອງລະບາຍນ້ຳເກີນຂອບເຂດປົກກະຕິ ຫຼື ເກີດເຫດສຸກເສີນ, ລະບົບການແຈ້ງເຕືອນຈະຖືກເປີດໃຊ້ງານທັນທີ, ໂດຍແບ່ງເປັນສອງຮູບແບບຄື ການແຈ້ງເຕືອນທາງເຕັກນິກ ແລະ ສື່ສານ, ລະບົບສື່ສານດ່ວນ ສົ່ງສັນຍານເຕືອນໄພ ແລະ ໜັງສືແຈ້ງການດ່ວນໄປຍັງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງບ້ານ ຜ່ານລະບົບວິທະຍຸສື່ສານ, ໂທລະສັບ ແລະ ກຸ່ມເຄືອຂ່າຍອອນລາຍ. ຜູ້ເຂົ້າຮ່ວມປະຊຸມທັງພາກລັດ, ເອກະຊົນ ແລະ ຊຸມຊົນ ໄດ້ແລກປ່ຽນຂໍ້ມູນ, ປະສານງານ ແລະ ຕົກລົງເຫັນດີເປັນເອກະພາບຮ່ວມກັນ. ນອກຈາກນັ້ນຍັງເປັນການຮ່ວມມືກັນວາງແຜນຄຸ້ມຄອງຊັບພະຍາກອນນ້ຳໃຫ້ມີຄວາມຍືນຍົງ, ພ້ອມທັງສ້າງກົນໄກເຝົ້າລະວັງ ແລະ ແຈ້ງເຕືອນໄພທີ່ຊັດເຈນ ເພື່ອຄວາມປອດໄພຂອງປະຊາຊົນ ແລະ ຫຼຸດຜ່ອນຄວາມເສຍຫາຍຈາກໄພທຳມະຊາດໃຫ້ໜ້ອຍທີ່ສຸດ.